ລາວ-ອິນເດຍ ສືບຕໍ່ຮັດແໜ້ນການພົວພັນຮ່ວມມືສອງຝ່າຍ ໂດຍຕອບສະໜອງຕາມຄຳເຊື້ອເຊີນຂອງທ່ານ ສຸບຣາມັນຍຳ ໄຈສັງກາ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອິນເດຍ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມສາທາລະນະລັດອິນເດຍຢ່າງເປັນທາງການ ແລະ ເປັນປະທານກອງປະຊຸມຄະນະກຳມາທິການຮ່ວມ ວ່າດ້ວຍການຮ່ວມມືສອງຝ່າຍລາວ-ອິນເດຍ ຄັ້ງທີ 10 ໃນລະຫວ່າງວັນທີ 1 ຫາ 3 ມິຖຸນາ 2026 ທີ່ນະຄອນຫຼວງນິວເດລີ ປະເທດອິນເດຍ. ການພົບປະຫາລືຢ່າງເປັນທາງການສອງຝ່າຍ ແລະ ກອງປະຊຸມຄະນະກຳມາທິການຮ່ວມ ວ່າດ້ວຍການຮ່ວມມືລາວ-ອິນເດຍ ຄັ້ງທີ 10 ໄດ້ຈັດຂຶ້ນຢ່າງເປັນທາງການ ໃນວັນທີ 3 ມິຖຸນາ 2026 ໂດຍການເປັນປະທານຮ່ວມຂອງສອງລັດຖະມົນຕີກະຊວງການຕ່າງປະເທດລາວ ແລະ ອິນເດຍ. ໃນກອງປະຊຸມ, ທ່ານ ສຸບຣາມັນຍຳ ໄຈສັງກາ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງຢ້ຽມຢາມອິນເດຍຢ່າງເປັນທາງການຂອງຄະນະຜູ້ແທນ ສປປ ລາວ ໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ, ກໍຄືການປະກອບສ່ວນເຂົ້າໃນການສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສ ອິນເດຍ ໃນປີ 2026 ນີ້ ໃຫ້ມີເນື້ອໃນ ແລະ ຄວາມໝາຍຄວາມສຳຄັນ ແລະ ເລິກເຊິ່ງຍິ່ງຂຶ້ນ. ໃນໂອກາດດຽວກັນ, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຮ່ວມມືອັນມີຜົນສຳເລັດໃນດ້ານຕ່າງໆລະຫວ່າງສອງປະເທດ ທີ່ໄດ້ເຕີບໃຫຍ່ຂະຫຍາຍຕົວຕະຫຼອດເຈັດທົດສະວັດທີ່ຜ່ານມາ, ພ້ອມທັງໄດ້ເຊື້ອເຊີນທ່ານ ສຸບຣາມັນຍຳ ໄຈສັງກາ ຢ້ຽມຢາມ ສປປ ລາວ ຢ່າງເປັນທາງການໃນເວລາອັນເໝາະສົມ. ໃນໂອກາດດຽວກັນ, ສອງລັດຖະມົນຕີກະຊວງການຕ່າງປະເທດລາວ ແລະ ອິນເດຍ ຍັງໄດ້ລົງນາມຮັບຮອງເອົາບົດບັນທຶກກອງປະຊຸມຄະນະກຳມາທິການຮ່ວມ ວ່າດ້ວຍການຮ່ວມມືສອງຝ່າຍລາວ-ອິນເດຍ ຄັ້ງທີ 10 ເຊິ່ງເປັນເອກະສານສຳຄັນໃນຜົນສຳເລັດຂອງການຢ້ຽມຢາມຄັ້ງນີ້ ເພື່ອເປັນບ່ອນອີງໃຫ້ແກ່ສອງກະຊວງການຕ່າງປະເທດ, ກໍຄືຂະແໜງການກ່ຽວຂ້ອງຂອງສອງຝ່າຍ ສືບຕໍ່ຂະຫຍາຍ ແລະ ຮັດແໜ້ນການຮ່ວມມືໃນຂະແໜງການທີ່ສອງປະເທດມີທ່າແຮງ, ອີງຕາມຂົງເຂດທີ່ໄດ້ກຳນົດໃນເນື້ອໃນຂອງບົດບັນທຶກສະບັບດັ່ງກ່າວ. ພາຍຫຼັງສຳເລັດກອງປະຊຸມ, ສອງລັດຖະມົນຕີກະຊວງການຕ່າງປະເທດລາວ ແລະ ອິນເດຍ ໄດ້ຮ່ວມກັນເປັນສັກຂີພະຍານການແລກປ່ຽນເອກະສານຮ່ວມມືຈຳນວນສາມສະບັບຄື ໜຶ່ງ ສັນຍາໂຄງການແລກປ່ຽນວັດທະນະທຳ, ສອງ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືວຽກງານສາທາລະນະສຸກກ່ຽວກັບການຄຸ້ມຄອງຢາ, ສາມ ອະນຸສັນຍາວ່າດ້ວຍການຮ່ວມມື ແລະ ຄຸ້ມຄອງຄູສອນປະຈຳຢູ່ວິທະຍາຄານໄກສອນ ພົມວິຫານ. ສອງຝ່າຍຍັງໄດ້ຮ່ວມກັນເປີດກາສັນຍະລັກສະເຫຼີມສະຫຼອງຄົບຮອບ 70 ປີ 2 ກຸມພາ 1956 ຫາ 2 ກຸມພາ 2026 ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສ ອິນເດຍ ຢ່າງເປັນທາງການ.